ດຽວເຮົາຈະມາເບິ່ງນຳກັນວ່າຈະຮຽນສຳນວນໃດ. ມືຖືສາກ ປາກຖືສິນ. ຄຳວ່າມືຖືສາກ ປາກຖືສິນ ເປັນສຳນວນມີຄວາມໝາຍໂດຍກົງວ່າປາກເວົ້າດີ ແຕ່ວ່າໃຈເປັນສັດຕູຫວັງອາຄາດຢູ່ສະເໝີ, ມີຄວາມໝາຍແຝງຢູ່ເນາະ. ຄຳວ່າມືຖືສາກ ປາກຖືສິນ ສຳນວນນີ້ໄດ້ມີຄວາມໝາຍແອບແຝງ. ມືໝາຍເຖິງກໍຄືສິ່ງທີ່ເຮົາກຽມໄວ້ຈະໃຊ້ປະຫານ, ປາກຖືສິນໝາຍເຖິງສິ່ງທີ່ເວົ້າອອກມາໃຫ້ເຫັນ ໄດ້ຍິນ ແມ່ນມີແຕ່ຄວາມດີງາມ. ສຳນວນນີ້ເນາະ ຢາກໃຫ້ຄະຕິ ແລ້ວກໍຄືຢາກມີຄວາມໝາຍໃຫ້ແກ່ຄົນເຮົາ ກໍເພື່ອໃຫ້ມີສະຕິ ຮູ້ເບິ່ງທາງພາຍໃນ ແລະ ພາຍນອກຂອງຄົນ. ໃນສັງຄົມເຮົາເຊັ່ນນີ້ເນາະ ອາດຈະເບິ່ງແຕ່ແບບຮູບຮ່າງພາຍນອກ ມີຄວາມເປັນມິດ ແຕ່ເຮົາບໍ່ຮູ້ເລີຍວ່າທາງໃນເຂົາຈະເປັນຫຍັງ. ສຳນວນນີ້ເວົ້າໃຫ້ບຸກຄົນທີ່ມີຈິດໃຈບໍ່ດີເນາະ ມີຈິດໃຈແອບແຝງ. ອັນນີ້ກໍຄືສຳນວນໃນມື້ນີ້ເດີ້.